ທັກທາຍສະບາຍດີຍາມແລງພີ່ນ້ອງເອີຍ. ຕອນນີ້ກຳລັງຍ່າງໄປຂາຍຫອຍພີ່ນ້ອງກັບນ້ອງອາລິສາ. ດຽວມາລຸ້ນນຳກັນວ່າຊິໄດ້ເທົ່າໃດເນາະ. ໄດ້ຫອຍເຮົາ ເປັນຫອຍເຊີຣີພີ່ນ້ອງ ທີ່ໄປກ້ານມາແລ້ວກໍຕົ້ມ ຕົ້ມແລ້ວກໍເອົາມາຈີ່ມ ແລ້ວກໍຕອນນີ້ແມ່ນພໍ່ຄ້າມາຮັບຊື້ເອົາແລ້ວ. ດຽວໄປເບິ່ງນຳກັນວ່າເຮົາຊິໄດ້ເທົ່າໃດເນາະ. ຕອນນີ້ຄົນກໍມາຂາຍຫຼາຍໆ ພີ່ນ້ອງ. ດຽວເບິ່ງ ປ້າ ພີ່ນ້ອງເບິ່ງແຕ່ລະຄົນມາຂາຍ ເຂົາເຈົ້າມາຂາຍຫອຍແຕ່ລະຄົນພຸ້ນ ແຕ່ລະຄົນກໍຈະມີຫອຍຖົງນ້ອຍຖົງໃຫຍ່ເນາະພີ່ນ້ອງເນາະ ຕິ ຫິ້ວຕະຫຼອນຕອນແຕ່ນມາໃຊ່ ແນ່ ແມ່ນ້ອງລິສາມາຂາຍກ່ອນແລ້ວພີ່ນ້ອງ. ໄດ້ເທົ່າໃດ? 150,000 150,000 ໄດ້ຈັກໂລ? 3 ໂລ 3 ໂລ. ເອົ້າ ຍັງອີກຕົວນີ້ ລອງໄປຕິດ ເຈົ້າໄປຕິດເລີຍ. ເພິ່ນ ດຽວເພິ່ນຖ່າຍໃຫ້ໝູ່ ດຽວໝູ່ຊິຖ່າຍໃຫ້ມາ ນີ້ພີ່ນ້ອງ ດຽວເບິ່ງ ຈັບນີ້ກ່ອນ. ຜູ້ພີ່ນ້ອງ ໄດ້ແລ້ວເຈົ້າ ຮະ ໄດ້ແລ້ວ 15 ໂລ. ໂອ້ຍ ສາທຸເຖາະ. ພີ່ນ້ອງ ງານນີ້ເຕັມເລີຍ ທັງຜູ້ນ້ອຍຜູ້ໃຫຍ່ ບໍ່ວ່າກັນພີ່ນ້ອງເອີຍ ໃຜໆກະຫາໄດ້ເນາະ. ແຕ່ລະຄົນກໍຢາກໄດ້ເງິນພີ່ນ້ອງ ບໍ່ວ່າຈະເປັນເດັກນ້ອຍຜູ້ໃຫຍ່ ຄົນລະຖົງສອງຖົງກໍມາຂາຍພີ່ນ້ອງ ເພາະວ່າເພິ່ນຊື້ເປັນກິໂລເນາະ ເປັນຫອຍເຊີຣີພີ່ນ້ອງເອີຍ. ອັນນີ້ກໍເປັນບັນຍາກາດຍາມແລງໆ ພີ່ນ້ອງ ທີ່ພໍ່ຄ້າເພິ່ນມາຮັບຊື້ຫອຍເຊີຣີເນາະ. ແຕ່ລະຄົນຄືຢ້ານບໍ່ໄດ້ຂາຍພີ່ນ້ອງ ເພິ່ນວ່າແບບວ່າຍາດກັນຫັ້ນນະພີ່ນ້ອງ ຍາມໃຜກໍຢາກຂາຍກ່ອນຫັ້ນນະ ເພາະວ່າໃຜກໍຢາກໄດ້ເງິນ. ເດ້ ຂອງເຂີຍນາດີກໍໄດ້ຊ່ຳນີ້ພີ່ນ້ອງ ແຕ່ວ່າແມ່ນ້ອງອາລິສາຂາຍໄປແລ້ວຖົງໜຶ່ງ ໄດ້ 3 ໂລ ເພິ່ນວ່າ 150,000. ຕອນນີ້ບັນຍາກາດແລງໆ ພີ່ນ້ອງເອີຍ ຕອນ 5 ໂມງ. ພໍ່ຄ້າເພິ່ນກໍຈະມາຮັບຊື້ ເພາະວ່າສອງສາມມື້ເພິ່ນກໍຈະມາເທື່ອໜຶ່ງພີ່ນ້ອງເອີຍ ເພາະວ່າເພິ່ນຈະ ອັນ ຫຍັງວະ ໃຫ້ເວລາຂອງຊາວບ້ານ ແລ້ວກະ ແລະ ອີກຫຼາຍໆຄົນເນາະ ເພື່ອທີ່ຈະໄປຊອກຫາຫອຍເຊີຣີມາຕົ້ມຈີ້ມຂາຍ. ປ້າ ໄດ້ຫຼາຍແທ້ນີ້ ໄດ້ຫຼາຍອີກແລ້ວ. ໂອ້ ໄດ້ຫຼາຍຂະໜາດເລີຍເນາະ ແຕ່ລະເທື່ອນີ້ບໍ່ຫຼຸດແລ້ວ ສອງສາມແສນນີ້ເນາະ. 300,000 ປາຍ ອັນນີ້ຈ້າ ໂອ້ ຄົນຂະຫຍັນເດ້ ໂອ້ ແນວມັນ ແນວມັນ ແຕ່ລະຄົນກໍຜູ້ໄດ້ໜ້ອຍໄດ້ຫຼາຍພີ່ນ້ອງ ອີງຕາມ ໃຜໄດ້ຫຼາຍກໍໄດ້ຫຼາຍ ໃຜໄດ້ໜ້ອຍກໍໄດ້ໜ້ອຍ. ໂລໜຶ່ງ 30,000 ເພິ່ນຊື້ 30 ກະຕົກຢູ່ປະມານ 50 ບາດພີ່ນ້ອງ. ແມ່ນແຫຼະ ໂລໜຶ່ງ 50 ບາດ ປະມານນີ້ແຫຼະ. ນີ້ ໂລ 6 ຂີດ ມື້ນີ້ຮະ 48,000 ໂຕນີ້ 33,000. ຖ່າຍເຂົາທັກອ້າຍ ດຽວລົງເຟສເດີ. ອັນນີ້ແມ່ນພໍ່ຄ້າພີ່ນ້ອງເດ້ ຖ້າໃຜເຫັນເພິ່ນກໍສາມາດມາຂາຍໄດ້ ຂາຍໃຫ້ເພິ່ນໄດ້. ຫຼັງຈາກເພິ່ນຊື້ໄປແລ້ວ ເພິ່ນກໍຈະເອົາໄປສົ່ງຢູ່ພຸ້ນລະພີ່ນ້ອງ ເພິ່ນກໍໄດ້ສົ່ງຢູ່ຝັ່ງໄທພຸ້ນແຫຼະເພິ່ນວ່າ ສົ່ງໃຫ້ຮ້ານຄ້າທາງຝັ່ງໄທ ເພາະວ່າເພິ່ນຈະເອົາໄປນຳ ໄປປະກອບອາຫານຢູ່ທີ່ຮ້ານອາຫານເນາະ ຮ້ານອາຫານຕ່າງໆ ພີ່ນ້ອງ. ດຽວໄປເບິ່ງຂອງເຮົາໄດ້ເທົ່າໃດ ຂາຍເລີຍ ຂາຍແລ້ວ ຂາຍແລ້ວ ໄດ້ 63 ໄດ້ 63,000 ສອງຖົງອັນໃດ 2 ໂລປາຍ. 5 ໂລ 3 ຂີດ ກໍພໍດີ ລວມທັງໝົດໄດ້ເທົ່າໃດ ຕົກເປັນເທົ່າໃດ? 160,000 160,000 ດີໄດ້ 160,000 ພີ່ນ້ອງເອີຍ ກໍໜ້າຈະປະມານຕົກຢູ່ 200 ກວ່າບາດ ເປັນເງິນໄທກໍໄດ້ ເງິນນາດີກໍໄດ້ ກວ່າຊິໄດ້ເງິນຊ່ຳນີ້ບໍ່ທຳມະດາພີ່ນ້ອງເອີຍ ໃຊ້ເວລາໄປປະມານ ກະຈັກຊິວ່າໄດ້ ບໍ່ແມ່ນເປັນວັນພີ່ນ້ອງ ເພາະວ່າເຮົາຈະໄປກ້ານເອົາເນາະ ແຕ່ລະຄືນ ເພາະວ່າໄປຫາສະເພາະກາງຄືນນະ ກາງເວັນກໍຈະໄປວຽກຢ່າງອື່ນ. ຕອນນີ້ກະຖືວ່າໄດ້ຂາຍຫອຍແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ກະຊິໄດ້ເມືອເຮັດຢູ່ເຮັດກິນ ກະກຽມທີ່ຈະໄປກ້ານອີກຄືເກົ່າພີ່ນ້ອງເອີຍ. ກະຕ້ອງຂໍໂທດຂໍອະໄພນຳເນາະພີ່ນ້ອງ ຊ່ວງນີ້ທີ່ເຂີຍນາດີບໍ່ໄດ້ຄ່ອຍລົງຄລິບ ເພາະວ່າບໍ່ຄ່ອຍມີຄອນເທັນ ມົວແຕ່ຫາເກັບຫອຍເຊີຣີນີ້ແຫຼະພີ່ນ້ອງເອີຍ ເພາະວ່າເພື່ອທີ່ຈະເອົາມາຂາຍ ພໍໄດ້ຊື້ເກືອ ປາແດກ ແປ້ງນົວ ໃຊ້ຊີວິດໄປວັນໆນີ້ແຫຼະພີ່ນ້ອງ. ຈັກຊິວ່າຈັ່ງໃດ ຖ້າບໍ່ຫາກະບໍ່ມີຊື້ ເຂີຍນາດີກໍໄດ້. ອັນໃດທີ່ພໍຫາໄດ້ກໍຫາໄປ. ກະສ່ຳນີ້ເນາະພີ່ນ້ອງເນາະ ສຳລັບການມາຂາຍຫອຍໃນມື້ນີ້ເນາະ ກະຊິໄດ້ເມືອກ່ອນເນາະ. ຕອນນີ້ກໍຂາຍຫອຍແລ້ວແລ້ວພີ່ນ້ອງເອີຍ ກໍໄດ້ບໍ່ໜ້ອຍບໍ່ຫຼາຍພີ່ນ້ອງ ພໍໄດ້ຊື້ເກືອ ປາແດກ ແປ້ງນົວໃຊ້ໃນເຮືອນຄົວນີ້ແຫຼະ. ກໍສຳລັບ EP ນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງເອີຍ. ດຽວເກີນນາດີກໍຊິໄດ້ຕຽມໂຕກິນເຂົ້າກິນນ້ຳ ຕຽມຈະໄປຫາຫອຍແດງອີກຄືເກົ່າພີ່ນ້ອງເອີຍ. ເກີນນາດີກໍຈະໄປທຸກມື້ດອກ ແຕ່ວ່າພຽງແຕ່ບໍ່ໄດ້ຖ່າຍຄລິບຊື່ໆເນາະ ເພາະວ່າໄປການມັນຖ່າຍບໍ່ໄດ້ ໂທລະສັບມັນບໍ່ແຈ້ງພີ່ນ້ອງ. ສາທຸນຳແມ່ບັດນີ້ລູກ ສາທຸໄວ້ບັດນີ້ ສາທຸຕົວງາມໆແຫຼະລູກ. ເອົາມືນົບເຕຍໆລູກ. ເອີ ມາ ພໍ່ຖືກ່ອນມາ. ເອີ ສາທຸ ໂດຍ ສາທຸ ສາທຸບາດໜຶ່ງ. ເອີ ບາຍບາຍ. ນັ້ນແຫຼະ. ຂໍອະນຸຍາດຈົບຄລິບສ່ຳນີ້ລະພີ່ນ້ອງເອີຍ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງອາລິສານຳ. ຂໍຈົບຄລິບບັດນີ້ລູກ ຂໍຈົບຄລິບບັດນີ້. ຮ້ອງອັນນັ້ນນະ. ຫາຍດີແລ້ວລູກ ໄຂ້ລູກ ລູກດີແລ້ວ ລູກເຊົາແລ້ວ. ເອີ ຕອນນີ້ນ້ອງອາລິສາເພິ່ນກະບໍ່ໄດ້ເປັນຫຍັງແລ້ວພີ່ນ້ອງ ຫຼັງຈາກມາແຕ່ກວດໂຮງໝໍ ເອີ ມາແຕ່ ແມ່ນແຫຼະ ມາແຕ່ໂຮງພະຍາບານ. ກະມີ FC ຫຼາຍໆທ່ານທີ່ຝາກຄອມເມັນເຂົ້າມາວ່າ ນ້ອງອາລິສາເປັນຫຍັງເນາະ. ກະຄລິບນີ້ກະຈະມາຕອບເລີຍ ເພາະວ່ານ້ອງອາລິສາເພິ່ນເຈັບທ້ອງພີ່ນ້ອງ ເຈັບກະແບບວ່າບໍ່ໄດ້ແຮງດອກ ເຫັນນ້ອງເພິ່ນຈົ່ມຫຼາຍມື້ວ່າ ພໍ່ເຈັບທ້ອງ ກໍເລີຍວ່າພານ້ອງເພິ່ນໄປກວດເບິ່ງ. ແຕ່ວ່າແພດໝໍເພິ່ນເວົ້າວ່າບໍ່ໄດ້ເປັນຫຍັງຫຼາຍ ເຈັບທ້ອງປົກກະຕິຊື່ໆ. ບາຍບາຍອີກເທື່ອໜຶ່ງເນາະ ບາຍບາຍ. ຂໍອະນຸຍາດຈົບຄລິບພີ່ນ້ອງເອີຍ. ນ້ອງໆເພິ່ນກໍໄດ້ຫອຍຄືກັນພີ່ນ້ອງ ເພິ່ນກໍຈະເອົາໄປຂາຍ ຄົນລະໜ້ອຍກະຂາຍ ໄດ້ສ່ຳໃດຂາຍສ່ຳນັ້ນພີ່ນ້ອງເອີຍ.